ຂາຍເຝີ ຂາຍເຝີບໍ່? ຂາຍນ້ອຍ ຂາຍເຝີພຸ້ນນະ. ຄືຢູ່ໄດ໋ອ້າຍເອີຍ. ຂາຍຢູ່. ເອົ້າ ຮ້ານນີ້ມັນແປກໝູ່ໄດ໋. ແມ່ນເນາະ. ຮ້ານສາວນ້ອຍແຄມທາງວ່າຢູ່. ເຄີຍບໍ່? ເຄີຍເຮັດຢູ່ບໍ່? ສາວນ້ອຍແຄມທາງ. ຊື່ຮ້ານໃດ? ຮ້ານສາວນ້ອຍແຄມທາງ. ເຮົາຊິເປີດຮ້ານອັນນັ້ນ ຮ້ານອີ່ຫຍັງກໍ ຮ້ານຫຍັງ? ເວົ້າໃຫ້ຢູ່ໃດ ເນາະ. ໂອ້ຍ ຮ້ານນ້ອຍ ໂອ້ຍ ຮ້ານນ້ອຍ. ຮ້ານນ້ອຍບໍ່? ເອົາ ຊື່ນ້ອຍເດ້ ຮ້ານນ້ອຍເນາະ. ຈະບໍ່ຜິດເລີຍ. ຮ້ານນ້ອຍ ຮ້ານນ້ອຍຂາຍ ເຫຼົ້າຂາຍເບຍ ຈຸດໆໆໆ ໄປ. ຮ້ານນ້ອຍແຄມທາງກໍໄດ້. ນ້ອຍນີ້ຊື່ໂຕ ແຄມທາງນີ້. ເອີ ຊື່ນ້ອຍຢູ່ແລ້ວເດ້. ໃສ່ໄຟຈັ່ງຊີ້ ຮັບຮອງ ກົກໄມ້ເລີຍນະເພື່ອນ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ເປີດພາບເປີດຄລິບມາມື້ນີ້ກໍຢູ່ບ້ານນ້ອງນ້ອຍຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າພາກັນມາແຕ່ຫາເອື້ອຍຫຍັງນາ ເອື້ອຍພຸດ ພີ່ນ້ອງເອີຍເນາະ ກໍພາກັນແວະຂຶ້ນມາທາງນີ້ເລີຍ. ໂອ້ ອາກາດຮ້ອນເນາະ ອາກາດຮ້ອນເອົ້າ ມີແຕ່ແມງອັນນີ້ພີ່ນ້ອງ ພຸກພັກພຸກພັກຢູ່. ສຽງແມງຈິຈອກຈິຈັນຮ້ອງຍາຍໆ ຍາຍໆ ພີ່ນ້ອງເອີຍເນາະ. ພໍ້ໆກັນຕອນບັນຍາກາດແລງໆ ພີ່ນ້ອງເອີຍ. ໂທ້ ເນາະ. ໂອ້ ມາອີກບາດນີ້ ເຕັມແລ້ວບາດນີ້ເນາະ. ເຈົ້າ ເຈົ້າ. ໂອ້ ຄັກແລ້ວ ຄັກແລ້ວບາດນີ້. ຍັງເຫຼືອແຕ່ເລື່ອງນ້ຳບາດນີ້ເນາະ. ເອີ ພີ່ນ້ອງເອີຍ ສະບາຍດີເດີພໍ່ເດີ. ເຈົ້າ ເຈົ້າ ຂອບໃຈ ຢູ່ດີມີແຮງ. ໂດຍ ສູ່ຜູ້ຄົນ. ເອີ ເຂົ້າແລ້ວມື້ນີ້ບໍ່ນີ້? ເອີ ແລ້ວມື້ນີ້. ເອີ ປິດມື້ນີ້ເນາະ. ແລ້ວ ປິດຈັອບມື້ນີ້. ແລ້ວມື້ນີ້. ເອີ ປິດຈັອບມື້ນີ້ໄດ໋ພີ່ນ້ອງເອີຍເນາະ. ຍັງເຫຼືອແຕ່ນ້ຳບາດນີ້ ຜູ້ໃດຖ້າອັນອີກຈັກອັນ ຈັ່ງໃດກໍພີ່ນ້ອງເອີຍເນາະ ມັນຊິຮອດເດືອນ 6 ແລ້ວເດ້. ຈັກໜ້ອຍເພິ່ນກໍເປີດກອກລົງມາ. ເອີ ຈັກໜ້ອຍເພິ່ນກໍເປີດກອກ ເພິ່ນກໍເປີດກອກລົງມາ. ຊິຄ່ຳແລ້ວ. ເອີ ເອີ ຝົນຕົກເລີຍ. ເອີ ຝົນຕົກລົງມາແລ້ວກໍແຈບຄັກປານຫຍັງແດ່ເນາະ. ໜາວອີກບາດນີ້ກໍແຈບຄັກປານຫຍັງບາດນີ້. ຖ້າຝົນຕົກລົງມານີ້ ໂອ້ຍ ຄັກປານຫຍັງໄດ໋ພີ່ນ້ອງ. ເພາະວ່າຄານກໍຍັງບໍ່ທັນໄດ້ ວ່າດຽວນີ້ເຮົາແບບເອົາຂຶ້ນສູງຂຶ້ນເລີຍເນາະ. ສູງເພື່ອໄວ້ເດ້. ສູງເພື່ອໄວ້. ເພື່ອວ່າມັນ ເພື່ອມັນໂຍບເນາະ. ເພື່ອມັນໂຍບ. ໂອ້ ບໍ່ຄືເຮົາມີແນວຢຽບເດ້ເນາະ. ຄັນໄດ້ຄົກເຮົາກໍສຸກຕິ່ງເນາະ. ໄຄໆຢູ່ ດິນອັນນີ້ມັນເປື່ອຍເນາະ ເປື່ອຍໄວຢູ່. ອັນຄືວ່າເວລາອັນຝົນຕົກຝົນລິນມາ ມັນກໍຊິຈວດໄປເລີຍຢູ່. ເປື່ອຍຢູ່ເລີຍດິນນີ້. ແໜ້ນຄັກປານຫຍັງເດ້ ແບບຄັກເລີຍ ດິນຊາຍ ຊາຍແດງ ແດງກະເທີນນະວ່າແລ້ວ ເຫຼືອງ ເຫຼືອງ ນີ້ໄຂ່ກະປູ. ວ່າຊິຊາຍດີກໍບໍ່ແມ່ນເນາະ. ບໍ່ແມ່ນ. ເປັນຊາຍ ຊາຍໄຂ່ກະປູ ເພິ່ນເອີ້ນນະ ພີ່ນ້ອງເອີຍເນາະ. ແມ່ນ. ພໍດີຝົນຕົກມານີ້ກໍ ໂອ້ຍ ມັນເປື່ອຍແໜ້ນຄັກກວ່າຫຍັງແຫຼະ. ໂອ້ ຖືວ່າ ຊາຍແດງຊັ້ນບໍ່ເລືອກໄດ໋. ຄັກຢູ່ຊາຍແດງນະ. ຊາຍແດງ. ຊາຍແດງ ເຮົາໄດ້ຢຽບ ເຮົາໄດ້ຕຳຄັກບໍ່. ແບບວ່າຝົນຕົກມານີ້ ເຮົາມີນ້ຳຮວາດນີ້ກໍຄັກປານຫຍັງ. ແມ່ນຄັກປານຫຍັງ. ໂດຍ ມື້ນີ້ກໍອາກາດຮ້ອນເນາະ ຮ້ອນຄັກຮ້ອນແນ່ມື້ນີ້ກໍໄດ້ເນາະ. ພີ່ນ້ອງເອີຍ ຄັກແນ່ດີດອກ ເພື່ອຊິວິດຊ່ວງນີ້ກໍບໍ່ທຳມະດາ ພີ່ນ້ອງເອີຍ. ໂອ້ຍ ອາກາດຮ້ອນໆ ເອົ້າໆ ນີ້. ໜາວບໍ່ ໜາວເນາະ. ມັນໜາວກໍວ່າໜາວເນາະ. ປ່ຽນອາກາດຄົນ ມັນຊິມີຢູ່ຊ່ວງຮ້ອນ ພີ່ນ້ອງເອີຍເນາະ ຊ່ວງໜາວ ແລ້ວກໍຊ່ວງຝົນ. ແຕ່ວ່າຊ່ວງໜຶ່ງກໍໜາວ ໜາວກໍໜາວໂພດ. ໜາວບໍ່ພໍດີເນາະ. ເອີ ໜາວ ແຕ່ວ່າ ແລ້ວທົ່ວເບິດແລ້ວບາດນີ້ເນາະ. ມີຫຍັງເຮັດຕໍ່ໄປອີກລະບາດນີ້ພໍ່? ເຮັດຫຍັງອີກຕໍ່ໄປບາດນີ້? ຈັກວ່າແລ້ວ. ມີລາຍການຫຍັງອີກບາດນີ້? ເພິ່ນໄດ້ມາແຈ້ງຫຍັງແດ່ແລ້ວ? ຈັກວ່າແລ້ວເດີ ຍັງບໍ່ໄດ້ເວົ້ານະ. ຍັງບໍ່ທັນຮູ້ບໍ່? ວ່າຈະຮູ້ເນາະ ວ່າຊິມີຫຍັງເພີ່ມເຕີມມາອີກເນາະ. ເລື່ອງງົບເລື່ອງຫຍັງກໍຍັງບໍ່ທັນໄດ້ຮູ້ພີ່ນ້ອງເອີຍ ແຕ່ເຮົາກໍເຮັດໄປເທື່ອໜ້ອຍຫັ້ນແຫຼະ. ເຮັດໄປ ຂຸດໄວ້ ຂຸດໄວ້ ເວລາມີງົບເຮັດຕໍ່ເຮົາກໍເຮັດເລີຍ ກໍ່ເລີຍເນາະ. ຕໍ່ໄປກໍຊິເປັນຄ່າສ້າງດິນບລັອກ ແຮ່ຊາຍ ເຫຼັກ ໄດ້ບາດນີ້ໄດ໋. ໄປແນວນັ້ນແຫຼະ. ຕາມຂັ້ນຕອນນັ້ນເນາະ. ໂຄງໄມ້ໂຄງຫຼັງຄາພີ່ນ້ອງເອີຍເນາະ ປະມານນັ້ນແຫຼະ ຕາມຂັ້ນຕອນນັ້ນແຫຼະເນາະ. ໄປຕາມຂັ້ນຕາມຕອນພີ່ນ້ອງ. ໃຫ້ແຕ່ວ່າດິນອ່ອນ ຫຼາຍ ເບິດຫຼາຍໂລດເຕີບໄດ໋ນີ້ເນາະ. ແມ່ນ. ຮອດບໍ່ ອັນ 40-50 ກວ່າບໍ່? ແກ່ໃຊ່ນີ້ບໍ່? ໂດຍ ນັບຢູ່ບໍ່? ໂອ້ຍ ມັນໄດ້ດອກ ເພາະວ່າມັນລົດນ້ອຍເດ້ເນາະ. ລົດນ້ອຍ ມັນໃສ່ບໍ່ຫຼາຍ. ໄຮ່ນາເບິດ ໄຮ່ນາເບິດໄປເກືອບໄຮ່ໜຶ່ງເນາະ. ເບິດໄປເກືອບໄຮ່ໜຶ່ງພີ່ນ້ອງ ໄຮ່ນາ ຫຼາຍເຕີບຢູ່. ຜູ້ໃດພີ່ນ້ອງເອີຍເນາະ ທາງນ້ອງນ້ອຍກໍເພິ່ນຍັງໂອ້ລົມກັນຢູ່ພຸ້ນເນາະ ຢູ່ກົມມະຂາມພຸ້ນ. ມີໃຜ ມີຫຼາຍຄົນບໍ່ມາຫາເພິ່ນມື້ນີ້ພໍ່? ນັ້ນຢູ່. ກຳລັງອອກມານີ້ບໍ່ ຫຼືວ່າໃດໆນີ້? ຈັ່ງວ່າ ອອກມາແຕ່ເຊົ້າພຸ້ນບໍ່? ສາມໂຕນີ້ແຫຼະ. ຈັກກໍບໍ່ຮູ້. ພໍ່ກໍກຳລັງອອກມານີ້ບໍ່? ບໍ່ໄດ້ເອົາລົດ ບໍ່ໄດ້ລົດໄຖອອກມາບໍ່ມື້ນີ້? ຮະ? ບໍ່ໄດ້ເອົາລົດໄຖອອກມາບໍ່ມື້ນີ້? ເອົາມາ ລູກເອົາເມືອແລ້ວ. ໄປກັບເລີຍຊະ? ຫຶ? ໄປກັບເລີຍ. ບັດກັບບໍ່? ໂດຍ. ພໍ່ຍ່າງເດ້. ຍ່າງ? ຍ່າງ. ໂທ້. ພໍ່ຍ່າງເດ້. ຍ່າງ. ບັດກັບຍ່າງບັດນີ້ເນາະ. ຍ່າງ. ໂດຍ ໂດຍ. ກັບບັດຍ່າງໄດ້ພີ່ນ້ອງເອີຍ ບັດນີ້ເນາະ. ຊ່ວງອາກາດຍາມແລງໆກໍໄຄແດ່ພີ່ນ້ອງເນາະ ກໍບໍ່ຮ້ອນປານໃດ. ໄຄແດ່ຢູ່ ບໍ່ສ່ຳຕອນເວັນປານໃດ. ສັບດິນສັບດອນ ກ້ອນໃດມັນໃຫຍ່ກໍສັບໄປ ລາວກໍໄດ້ເນາະ. ເພາະມັນນ້ອຍ ມັນນ້ອຍນະ. ມັນຍັງເປື່ອຍງ່າຍແດ່ເນາະ. ເວລາຝົນຕົກມາມັນກໍເປື່ອຍແລ້ວເດ້ ແບບຊີ້. ຕົກຝົນດິນມາກໍເປື່ອຍແລ້ວເດ້ພີ່ນ້ອງເອີຍ ເພາະວ່າ ມັນຍອກ ມັນຍອກບໍ່ແຮງ. ແໜ້ນແຫຼະເນາະ. ແໜ້ນສະເໝີ. ມັນບໍ່ມີໃສ່. ຈັກມື້ນີ້ລວມເບິດນີ້? ແກ່ຊິບໍ່? ສາມ ສີ່ມື້ບໍ່? ເອົາວ່າສີ່ມື້. ຫ້າມື້ ຫົກມື້. ຫ້າມື້. ເປີດແລ້ວກໍດົນເຕີບຢູ່ເນາະ. ໄຄຢູ່ພີ່ນ້ອງເອີຍ ເຮົາກໍເຮັດເອົາ. ເຮົາໃສ່ບໍ່ໄດ້ເຕັມ ໃສ່ເທື່ອລະເຄິ່ງລົດ. ໃສ່ຫຼາຍບັດຢ້ານລົດ ຢ້ານພວກລົດໄຖຫັກເນາະ. ບືນຕາສຽກເດ້. ແຕ່ຢ້ານພວກລົດໄຖຫັກພີ່ນ້ອງເອີຍ ນີ້ກໍໄດ້ ຫັກເລີຍ. ນີ້ແຫຼະ ຈ້າງບໍ່ໂຄດແຮງ. ພີ່ນ້ອງເອີຍ ເອົາ ຊະເນາະ ໃຫ້ເພິ່ນເຮັດໄປເລື້ອຍໆຊະກ່ອນ. ເບິ່ງ ໄປເອົານ້ຳເຢັນໆມາໃຫ້ພໍ່ລາວກ່ອນ ຖ້າວ່າເພິ່ນຢາກກິນນ້ຳເຢັນໆເນາະ. ໂອ້ ມ່ວງໄວ້ໃສຈ້ະພໍ່ນີ້? ໝໍລີເພິ່ນກໍມາມື້ນີ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ. ໂອ້ຍ ເສົາກ້ວຍ ນ້ຳເຢັນໆໃຫ້ພໍ່ລາວກ່ອນພີ່ນ້ອງເອີຍ. ພໍ່ ໂດຍ ໂດຍ ເປັນຫຍັງ? ນ້ຳເຢັນໆ ກ້ວຍພີ່ນ້ອງເອີຍ ເພິ່ນເຮັດວຽກຢູ່ນີ້ເນາະ. ຄ່ຳເຕີບພຸ້ນເດ້ ຍັງຈະໄດ້ເຂົ້າເມືອເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າດຽວເພິ່ນໂອ້ລົມກັນແລ້ວກ່ອນ ດຽວຊິໄປຖາມໄຖ່ທາງນ້ອງນ້ອຍເພິ່ນ. ເພິ່ນໄຄແດ່ລະບໍ່? ເຈັບທ້ອງເຈັບຫຍັງເພິ່ນ? ເພິ່ນດີຂຶ້ນລະບໍ່ ເຈັບທ້ອງ? ຄືຊິໄຄນີ້. ເພິ່ນເຄີຍເປັນບໍ່ແບບນີ້? ບໍ່ເຄີຍ. ບໍ່ເຄີຍ. ໂອ້ ຄົນເຄີຍກິນ ຄົນບໍ່ເຄີຍກິນເຂົ້າເຊົ້າ. ອໍ ມັນບໍ່ຄືພໍ່ນະ. ກະເພາະ ກະເພາະເນາະ ບາງເທື່ອກໍເນາະ. ພໍ່ຕື່ນລຸກມາໜຶ້ງເຂົ້າ. ກິນໂລດເນາະ. ຄ່ຳ ອັນນີ້ຮອງທ້ອງໄວ້ກ່ອນເນາະ. ອັນນີ້ບໍ່ກິນເຂົ້າເຊົ້າ. ຄົນບໍ່ເຄີຍກິນເຂົ້າເຊົ້າ ນີ້ຄືກັນລູກ. ຈັ່ງພໍຊັ້ນເນາະ. ເຮົາບໍ່ເຄີຍ. ທາງເບິ່ງ ດຽວໄປຖາມໄຖ່ເພິ່ນເບິ່ງກ່ອນ ເປັນຈັ່ງໃດເນາະ. ນີ້ກໍທາງທີມງານ ານ ເອົາ ພີ່ນ້ອງເອີຍ ໄດ້ພາກັນເມືອໄດ້ນະ ພີ່ນ້ອງເອີຍ ບາດນີ້ກໍໄດ້ ພາກັນຕຽມນ້ອງແນງນ້ອງແນງໃນບາດນີ້ເນາະ. ກິນມື້ດິບລະບາດກັບຄອກກັບແລ້ງກ່ອນ. ອ້າວ ສະບາຍດີ ສະບາຍດີ ສະບາຍດີເດີ. ໂອ້ຍ ກຳລັງເຫັນມາຈາກເດ້ເນາະ ຄວາມຫຼໍ່ເພິ່ນ. ໂອ້ ກຳລັງເປັນໜູແຫ່ນນັ້ນມາ ມັນກະໂພກຫົວ. ດຽວເອົາແລ້ວ ມີເດີ ເບິດແລ້ວ ເບິດແລ້ວ ເບິດແລ້ວ. ແກະຫອມໄໝ? ເອົາທີແລກອະ ຢາກຈະເອົາເຄື່ອງປຸງເພິ່ນອັນນັ້ນບໍ່? ກິນກັບອັນນັ້ນບໍ່? ກັບໝາກມ່ວງບໍ່? ກຳລັງ 2 ເດືອນ ກໍເລີຍຫິວໝາກມ່ວງ. ໃກ້ແລ້ວ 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 ສົ້ມເດ້. ເອົາ ກິນໄດ້ຍີ່ຫໍ້ໄວໆເນາະ. ໄອ້ເອີຍ ໂອ້ ກິນແລ້ວໄວຄືຫຍັງນີ້ເດ້. ແລ່ນທັນຄືຫຍັງນີ້ເດ້ລະ. ເພິ່ນຊິໄດ້ແລ່ນທັນ. ມີແຕ່ໄວໆເບິດບໍ່ເອີຍ? ໄວໆເບິດບໍ່ນ້ອງນ້ອຍ? ເບິດແລ້ວ ໄວ ໆ ມີອັນດຽວນະ ນີ້ ນີ້ຕົວສີສົ້ມ ນີ້ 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 ບໍ່ ຕົວນີ້ສີເຂັ້ມກວ່າ. ຕົວນີ້ນີ້ ໂອ້ ບໍ່ໄດ້ຫໍ່ເກືອປະໄວ້ເນາະ. ທາງນັ້ນກໍແກະ ທາງນີ້ກໍແກະບາດນີ້. ໄດ້ນະ ມັນຊິກິນເສັ້ນມັນບໍ່? ບໍ່ ເສັ້ນມັນເມືອຕຳ ລວກກັບຕຳ. ໄດ້ຢູ່ ໄດ້ຢູ່ ຄັກກໍໄດ້ ຕຳເຮີ້ຍ ຄັກເດ້ນີ້. ເອົາແມ່ນ້ອງນ້ອຍ ເອົາແມ່ ເອົາແມ່ ກິນກັບແມງມ່ວງຫັ້ນນະ ແມງມ່ວງນະ ມ່ວງຢູ່ພຸ້ນ ຫຼາຍ. ຍັງຢູ່ບໍ່ ສາເບິ່ງກັນ. ໂອ້ ຫຼາຍເດີມ່ວງ. ຢາກຢູ່ ຄັນວ່າມັນຄືງ່ວງນອນຢູ່ຫັ້ນນະ. ໄປໄດ້ລົດຊາດ ຈົບ ເຈົ້າສົ່ງກັບລົມມາເດີ. ບໍ່ ຖືກອີ່ຫຼີນີ້ນະ ບໍ່ໄດ້ ແຈ່ວສົມຄືກັນນະ. ອໍ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ມ່ວງ ອັນນ້ອງຍັງ ມ່ວງ ສໍ ມ່ວງສໍແລ້ວ. ໄດ້ບໍ່? ນ້ອງບີເພິ່ນ ໄປເງິນເອແນັດບໍ່? ລູກເອແນັດເອົາຕ້ອນ ລູກເອແນັດເອົາໃຫ້ ເນາະ ວ່າລືມຊື່ແລ້ວ. ອໍ ມ່ວງສໍໝາກໃຫຍ່ດີເນາະ. ເຮັດໃຫ້ແຕ່ມືກ້ອງບໍ່ກິນເນາະ. ນົມຫວານ ຢາກຢູ່ລະວ່າ. ມາ ມາ ຕັ້ງກ້ອງເລີຍກໍໄດ້ ນົມຫວານ ຕັ້ງກ້ອງເລີຍກໍໄດ້ ກິນນຳກັນ. ມີຢູ່ບໍ່ນ້ຳ? ນຳກັນ ເລີຍເນາະ ນ້ຳก๊ອກ. ຕ້ອງລ້າງຊະກ່ອນ. ບໍ່ລ້າງແລ້ວ ມັນວ່າເອົາຢູ່ສູງຢູ່ຕິ. ໂຕໄປກິນນະ ຜູ້ໃສ່ເສື້ອໃຜເສື້ອລາວ ເຮີ້ຍ ເພິ່ນປິດເອົາເດ້ນະ. ບໍ່ໄດ້ ບໍ່ເປັນຫຍັງ ນີ້ປິດເອົາຊິໄດ້ບໍ່? ຕຳໄປຕິເນາະ. ເອົ້າ ເດັກນ້ອຍຊ້ຳ ແກະຫົວໃໝ່. ມະມ່ວງ ນີ້ມັນຈັ່ງແຊບ ມະມ່ວງສໍ ມະມ່ວງກະສໍ ພີ່ນ້ອງເອີຍ. ນີ້ ຢູ່ໄທເພິ່ນເອີ້ນມະມ່ວງກະສໍກັນບໍ່? ຈັ່ງຫວະ ມະມ່ວງຫຍັງໃຊ່ເນາະ? ມີຢູ່ບໍ່ຢູ່ໄທ? ແຕ່ວ່າເຫັນ FC ເພິ່ນເມ້ນ ບໍ່ແມ່ນ ບໍ່ແມ່ນກະສໍ. ມັນມີຢາງ ມັນມີຢາງ. ເຮົາຕ້ອງບີບອອກກ່ອນເດ້. ຢືມເຊັດ ມັນກໍບໍ່ໄດ້ສົ້ມເດ້ເນາະ. ພໍດີກິນແລ້ວອະ. ມັນໝາກໄດ້ບໍ່ ບໍ່ຄຳ? ບໍ່ເຫຼືອ. ກິນສົ້ມ ກິນສົ້ມຕອນແລງນີ້ຕິ. ແລ່ນໄປຕາມສົ້ມຕາມຊາຍເນາະ. ຢາລາວ ບີບໄດ້ເນາະ. ລົດນີ້ແລ່ນຕະຫຼອດເນາະ ລົດນີ້ເນາະ. ຈາດ ຈາດ. ໂອ້ ໃນເມືອງໄດ້ນີ້ກະ ໃກ້ທາງເດ້. ທຳມະດາ ທາງໃຫຍ່ເນາະ. ຂາຍເຝີ ຂາຍເຝີບໍ່? ຂາຍໝໍ້ ຂາຍເຝີພຸ້ນນະ. ຄືຢູ່ໄດ໋ ອ້າຍເອີຍ. ຂາຍຢູ່. ເອົ້າ ຮ້ານນີ້ມັນແປກໝູ່ໄດ໋ເນາະ. ຮ້ານສາວນ້ອຍແຄມທາງວ່າຢູ່. ເຄີຍບໍ່? ເຄີຍເຮັດຢູ່ບໍ່? ສາວນ້ອຍແຄມທາງ. ຊື່ຮ້ານໃດ? ຮ້ານສາວນ້ອຍແຄມທາງ. ເຮົາຊິເປີດຮ້ານອັນນັ້ນ ຮ້ານອີ່ຫຍັງກໍ ຮ້ານຫຍັງ? ເວົ້າໃຫ້ຢູ່ໃດ ເນາະ. ໂອ້ຍ ຮ້ານນ້ອຍ ໂອ້ຍ ຮ້ານນ້ອຍ ຮ້ານນ້ອຍບໍ່? ເອົາ ຊື່ນ້ອຍເດ້ ຮ້ານນ້ອຍເນາະ. ກໍບໍ່ໄດ້ຜິດ ຮ້ານນ້ອຍ ຮ້ານນ້ອຍຂາຍ ລາວຂາຍເບຍ ຈຸດໆໆໆ ໄປ ຮ້ານນ້ອຍແຄມທາງກໍໄດ້. ນ້ອຍ ນ້ອຍນີ້ຊື່ໂຕແຄມທາງນີ້. ຊື່ນ້ອຍຢູ່ແລ້ວເດ້. ໃສ່ໄຟຈັ່ງຊີ້ ຮັບຮອງ ກົກໄມ້ເລີຍນະເພື່ອນ. ໂອ້ຍເນາະ ຕູ້ມາແລ້ວນະ ຕູ້ມາແລ້ວ. ໂອ້ ບໍ່ໄດ້ກໍຄືໄດ້ ໄດ້ຢູ່. ຄືເຊີຍບັດນີ້ ບອກໄປວ່າຄືເຊີຍ. ໄດ້ບໍ່? ໄດ້ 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 ໄດ້ບໍ່ແລະ? ໄດ້ເດ້. ເຮັດນີ້ກໍຊິເປີດແບບ ມີໄຟແສງສີແບບ ມີອັນ ເອົາຮ້ານນ້ອຍກໍຖືກແລ້ວ. ຊິພາກັນມາຊິມ ຊິມຫຍັງ? ໃຫ້ເພີບໍ່? ຊິມເພີ. ເຈົ້າຄິດຮອດໃສລະເຈົ້າ? ຊິວ່າຊິມເພີ. ຄັກຢູ່ໃດເນາະ ຊອຍຈຸ ຊອຍຈຸ ນີ້ມັນ ເຮົາເບິ່ງຄືໄກເຕີບເນາະ ໄກເຕີບ ບໍ່ຄ່ອຍມີ ແມ່ນ ບໍ່ຄ່ອຍມີ ບໍ່ຄ່ອຍມີເດ້ ບໍ່ຄ່ອຍມີ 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 ບໍ່ມີເລີຍແຫຼະ ເອົ້າ ຜູ້ໃດຕັດສິນໃຈໄດ້ກ່ອນນະແມ່ນໄດ້ປຽບ ຂາຍດີ ດີເດ້ ແມ່ນ ໃຫ້ວ່າຮ້ານນັ້ນວ່າ ຊ່າງຕັດຜົມຢູ່ບ້ານນັ້ນນະ ແຕ່ກໍບໍ່ໄດ້ມີບ້ານຄົນໃດ ແຕ່ວ່າຄົນນີ້ເຕັມຕະຫຼອດ ຮ້ານໃຜຊື່ລາວວະ ກັບນີ້ລົດຊາດແຫຼະ ຮ້ານທີ່ເຮົາໄປຕັດຜົມເລີຍ ໃສ່ແປ້ງນົວຫຼາຍໆ ເຈົ້າກໍ ເອົາຈົນຜົມຫຼົ່ນເລີຍ ຖືວ່າ ແມ່ນ ຖືວ່ານັ້ນໃດ ງົວແພງບາດ ຖືວ່າໄດ້ເລື່ອງໃດ ວ່າແຕ່ຈະໄດ້ທຶນຕິ ຈົມເອົາ ຜົມມາຫຼົ່ນເນາະ ຍັງຈົມເອົາ ນີ້ລູກຄ້າເອີຍ ໜ້າກົດໜ້າແຂ້ງກໍຫຼົ່ນໝົດແລ້ວອະ ກັບແຕ່ງໂຕເຊັກຊີໜ້ອຍໜຶ່ງ ໄດ້ບໍ່ ເພິ່ນຄືຊິມັກ ຂາບໍ່ໄດ້ລາຍຕິເຮີ້ຍ ບໍ່ ບໍ່ ໝໍນ້ອຍນີ້ ຕັ້ງແຕ່ມາບໍ່ເຄີຍເຫັນໝໍໃສ່ໂສ້ງຂາສັ້ນ ໃສ່ເສື້ອແຂນສັ້ນຈັກເທື່ອ ບໍ່ ເຮົາກໍຕ້ອງປັບແລ້ວເນາະ ມັນຂາຍດີເດ້ ບໍ່ຕ້ອງດອກ ເຮົາໃສ່ແຕ່ເສື້ອຂາຍາວ ເອົ້າ ນ້ອງນ້ອຍ ໃຫ້ບໍ່ຕ້າເພິ່ນເບິ່ງແດ່ ເພິ່ນເບິ່ງວ່າ ບໍ່ຢອກ ບໍ່ຢອກ ໜ້ອຍ ໜ້ອຍຕິ ແຕ່ວ່າບໍ່ໄດ້ຫຼາຍຈ້ະ ບໍ່ ເລີະເທາະແລ້ວ ໃຫ້ເວົ້າໄປເລີຍບັດນີ້ຕິ ຢອກ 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 ຕາມນ້ຳຕາມເນື້ອໄປແຫຼະ ເວົ້າຢອກ ເວົ້າໄດ້ຫົວເນາະ ບໍ່ ແຕ່ວ່າຖ້ານ້ອງນ້ອຍເຮັດໄດ້ນີ້ຖືວ່າໂອເຄ ເລື່ອງແກ້ໂສ້ງຂາສັ້ນນີ້ໄດ້ ບໍ່ແມ່ນ ບໍ່ ໄປເລື່ອງນັ້ນຢ່າງດຽວເລີຍ ຢູ່ບໍ່ຫັນມາຮອດບ້ານນີ້ເດ້ ຂາດຕອນນີ້ ຂາຍແນວກິນ ຂາຍແນວກິນໄດ້ ກິນເນາະ ແມ່ນຢູ່ ໄຂ່ລາບ ບໍ່ ເວົ້າໄປເວົ້າມາ ເພິ່ນຢາກເຮັດເອງ ເພິ່ນຢາກເຮັດຢູ່ບໍ່ ມີແຕ່ໝູ່ວ່າຄືຢ່າງດຽວ ຕ້ອງຂຶ້ນກັບ ບໍ່ເອງ ເປັນນ້ຳປັ່ນນ້ຳຫຍັງກໍໄດ້ ໄດ້ຢູ່ນ້ຳປັ່ນ ນ້ຳປັ່ນແຫຼະຄັກ ເພາະວ່າແວະຢູ່ຍາມມັນຮ້ອນ ຄັນຍາມຮ້ອນນີ້ຖືກຕ້ອງເລີຍນ້ຳປັ່ນ ໄດ້ ເຮົາກໍແຄມທາງຢູ່ແລ້ວໜ້ອຍເນາະ ໄດ້ປຽບ ເພື່ອລືມໄດ້ໄຟເຂົາເຈົ້າເດີ ລືມແລ້ວ ໂອ້ ໄດ້ເລື່ອງ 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 ໂອ້ ເຫັນໄໝ ຟັງໄວ້ ເຫັນໄໝ ເປັນຫຍັງ ຄືແບມືບາດ ທຶນ ທຶນ ໂອ້ ບໍ່ມີທຶນບໍ່ຊະເດ ແບບຊິເຮັດໂຕແບບເຊັກຊີ ເຊັກຊີເລີຍນະ ໃສ່ຊຸດຫຍັງກໍ ຊຸດບິກິນີ ໃຫ້ກາກບາດນີ້ ເອົາໄປຈອງກ້ວຍ ກ້າ ກ້າ ໄດ້ເລີຍ ອັນນີ້ນະ ຜູ້ບ່າວຊິມານະ ອຸດໜູນຊ່ອຍ ບໍ່ໄດ້ວ່າແຕ່ຜູ້ບ່າວເດ້ ມີໝົດທຸກແບບເລີຍຕິ ຮັບຮອງຂາຍສອງມື້ ແມ່ຄ້າຫາຍ ລາຫວຍກ່ອນເດີ ກິນຜັກພື້ນກ່ອນ ຮັບຮອງເລີຍ ເຮົາຢ້ານເຂົາລັກພາໂຕໄປເລີຍ ແຖວນີ້ມັນແຫ່ງປ່າຊ້ຳ ຫັ້ນແຫຼະ ເອົາເຂົ້າໄປປ່າວິ ມີແຫຼະ ມີຜູ້ມາຢູ່ນຳຫັ້ນແຫຼະເນາະ ຄອບຄົວ ໂອ້ຍ ຜູ້ໃດບໍ່ສະດວກ ສະດວກ ເຝົ້າອີກເດ້ເນາະ ເອົ້າ ເອົາໄດ້ ມາເດ້ເນາະ ມາເຝົ້າກັນ ນະ ເຫັນບໍ່ ມຸນມາ ຕ້ອງສ່ວນໂຕ ທຳມະດາເດ້ ບໍ່ງ່າຍ ບໍ່ງ່າຍ ບໍ່ງ່າຍແລ້ວເບິ່ງນີ້ ບໍ່ງ່າຍເດ້ ໄປກັນມາກໍສົ້ມຄັກໄດ້ຫວາ ມັນເບິດອັນນີ້ແຫຼະ ເອົາແບບລາວໆເຮົານີ້ແຫຼະ ໃສ່ສິ້ນງາມໆ ແຕ່ງໂຕສຸພາບ ວັດທະນະທຳບ້ານເຮົາ ແລ້ວກໍເນັ້ນລົດຊາດ ຊາດແຊບໆ ຖືກຕ້ອງແລ້ວ ປາແດກບຸກໆ ເຮັດນົວໆ ບ້ານເຮົາ ໂອ້ຍ ຄັກ ເບິດເທົ່ານັ້ນ ລາບຊີ້ນເຂົາກໍໃສ່ປາແດກໄດ້ ໃສ່ສະໂນ ໃສ່ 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 ຮຽບຮ້ອຍ ກິນທ້ອງນີ້ ເອົາໄວ້ນີ້ ໃສ່ເລີຍ ມືດໄປ ມືດ ເຮົາເຮັດແລ້ວ ລຽນແລ້ວບໍ່ ເລີຍຍາວຄັກ ລອງກິນ ໄດ້ອີກລະ ເຄື່ອງຕົວໃດມັນ ຕົວສົ້ມ ຢາກເຂົ້າແລ້ວ ເບິ່ງແລ້ວ ຫິວເຂົ້າແລ້ວ ບໍ່ໄດ້ເດ້ ບັດກິນເດ້ ໄຂ່ເດ້ເນາະ ຕົ້ມ ໆ ມາໄດ້ແລ້ວ ແກະແລ້ວ ອັນນີ້ກໍແກະແລ້ວ ນີ້ ໆ ຕົວນີ້ຈະເຄັມ ນີ້ບໍ່ ຕົວນີ້ມັນຈະບໍ່ ແກງຂຽວຫວານບໍ່ເຂົ້າ ແກງຂຽວຫວານ ບໍ່ໄດ້ ລົດແກງຂຽວຫວານນະ ຄືໂດຍໝູສັບນີ້ມັນເຄັມນະ ເອົານະ ເກືອກັນນະ ຮະ ແມ່ນບໍ່ລະ ແມ່ນບໍ່ ແມ່ນບໍ່ ເອົາມາເບິ່ງ ຕ້ອງເອົາເກືອເນາະ ຈັກຫໍ່ໜຶ່ງເນາະ ຊື້ມາປະໄວ້ນີ້ເນາະ ແມ່ນບໍ່ ກິນກັບເກືອກະອັນຢູ່ ລອງດູ ໄວໆກັນບໍ່ນີ້ກະ ແກງຂຽວຫວານ ເຂົ້າ ບໍ່ກິນຂຽວຫວານບໍ່ເຂົ້າແທ້ໆ ແກງຂຽວຫວານ ມັນກິນມັນເນາະ ຄັກຢູ່ ຢາກກິນສົ້ມໜ້ອຍຈັກ ພໍຍົວມ່ວງລົງ ພໍຍົວມ່ວງລົງບໍ່ ໂອ້ຍ ຫຼາຍຄົນໄປນີ້ ແນວໃດກໍແຊບ ພີ່ນ້ອງເອີຍເນາະ ແນວໃດກໍແຊບ ແນວໃດກໍແຊບ ປັ່ນນວນລົງເລີຍ ແຕ່ໝູຫຼາຍໆເດ້ ແຖວກົງມ່ວງນະ ແມ່ນບໍ່ ບັນລະຍາຍ ລອງເບິ່ງເດີ ໄປເຫັນພາບແລ້ວບໍ່ໄດ້ ຊິບອກວ່າຂີ້ໝູຫຼາຍບໍ່ ບໍ່ ໂຕ ມັນຄິວໆເນາະ ບໍ່ໄດ້ລ້າງ ບໍ່ກິນແລ້ວຈຶ່ງບອກເລີຍ ມັນມີແຕ່ຫົວເຮົາສອງຄົນ ຄົນລະຢ່າງເລີຍ ບໍ່ເຂົ້າແລ້ວ ບໍ່ເຂົ້າ ບໍ່ເຂົ້າ ແຕ່ກິນໄດ້ຄືເກົ່າ. ມີກິ່ນ ແປກໆເນາະ. ມັນຂິວ. ກິນຫຍັງວະ? ຫາມີກິນ ຖ້າເວົ້າໝູຄືນີ້ແຫຼະ ກໍໄດ້ຢູ່ ມັນກໍແຊບຢູ່ເນາະ. ເລີ່ມບໍ່ໝັ້ນໃຈແລ້ວ ບໍ່ເຂົ້າກັນ ຕອນນີ້ ບໍ່ເຂົ້າກັນຕົວນີ້ ເນາະ. ບໍ່ຜ່ານ ບໍ່ຜ່ານ. ບໍ່ ຕົວນັ້ນມັນຊິອອກແບບລົດ ສົ້ມແນ່ ຕົວນີ້ມັນໄດ້ສົ້ມ. ເກືອໝີ່ມັນແບບອອກສົ້ມ ໃຊ່ເນາະ. ໄປແລ້ວກໍ ກິນໝີ່ລົງບາດນີ້ ນະ ເບິ່ງຄັກແລ້ວ. ບໍ່ ກິນ ຢາກເຂົ້າໄວ້. ບໍ່ ເຂົ້າບໍ່ຢາກ. ເອົາຊ້ອນໃຫ້ແດ່ບາດໜຶ່ງ ໂຄບ ທຳແດ່ເນາະບາດນີ້. ຈັ່ງໃດຕໍ່ບາດນີ້? ເລີຍເມືອປະໄດ້ເນາະ. ຫາມາສົ່ງນ້ອງເພິ່ນນະ. ໄດ້ບໍ່? ວ່າງບໍ່? ບໍ່ປານໃດນະ ບໍ່ຢູ່. ຢ້ານນ້ຳມັນບໍ່ຮອດ. ເຫັນແລ້ວ ມາແຕ່ເຊ ໄອ້ຫຍັງວະ ມາແຕ່ແກ້ງກະເປົາ. ວ່າຊິເມືອເຕີມ ວ່າຊິເຕີມຂາກັບໄປຫັ້ນຕິ. ເຕີມນ້ຳມັນມື້ລະສອງເທື່ອ. ຍ່າງເມືອເດີ ໂພດໂພ. ຮຶບ ບາດນີ້ນ້ອງນ້ອຍໄດ້ຍ່າງເທບບາດ. ໃຜຫາບເຮົາມາ? ເຕີມ ໃຜຫາບເຮົາມາ? ເຕີມ ກໍຊິເຕີມໄດ້ ເຈົ້າອະ ຮ້ານນັ້ນ ທີ່ເຮົາເວົ້າເນາະ ພີ່ເນາະ ເຈົ້າເອົາລະ ເຕີມຮ້ານນັ້ນ. ບໍ່ໄດ້ເອົາ. ເປັນຫຍັງນະ ເປັນຫຍັງນະ? ນ້ຳ ຍັງອະ. ເອີຍ ຈັກແມ່ນນ້ຳຫຍັງເບິ່ງເອົາ. ວ່າທີ່ລາວໜຸບແລ້ວ ເຈົ້າຍື່ນມາທາງເຮົາ. ກາຍ ຫົວມັນມືດມື້ນະ. ຖືວ່າມື້ນີ້ກໍ ມັນຮ້ອນ ແລ້ວເນາະ ອັນນ່າ ຂີ້ດິນນະເນາະ. ໄດ້ບໍ່ລະ? ບໍ່ພໍແລ້ວ ຊັບໄປຈອກແຈັກ. ດຽວຈະມານຳ ລໍຖ້າແຕ່ມານຳເນາະ. ບໍ່ໄດ້ ເດືອນ 6 ພຸ້ນແຫຼະບັດນີ້. ບຸນບັ້ງໄຟ ດຳນາໃສ່ ເດີ ໃຫ້ນ້ອງນ້ອຍ ໂດຍ ຍຸ່ມນ້ອຍຍຸ່ມບໍ່? ແມ່ນ ຍຸ່ມໃສ່ບໍ່? ຊິໄຫວຢູ່ບໍ່ລະ? ດອກໄມ້ງາມ. ຮະ? ປູກດອກໄມ້ ດອກໄມ້ມັນບໍ່ໄດ້ກິນ ງາມຢູ່ ບໍ່ໄດ້ກິນກໍຢ່າ ປູກຂາຍ. ໃຫ້ມັນງາມ. ຈັ່ງ ໄດ້ບໍ່? ໄດ້. ເອົາໄປຂາຍຢູ່ວັດມະຫາໂຊກນີ້ເດ້ ເພິ່ນກໍຊື້ແຕ່ວ່າດອກໄມ້ເນາະ. ເອົາໄປນະ ດຽວຖືກລາງວັນທີ 1 ບັດຊິໄດ້ຖິ້ມຊື່ໄດ້ດອກໄມ້. ຊົມເດ້ບັດນີ້ຕິ. ໂອ້ ຖືກວັນທີ 1 ຖິ້ມແລ້ວຂ້ອຍເນາະ. ຍອມຖິ້ມແລ້ວຂ້ອຍໄດ້. ຍອມຖິ້ມບໍ່? ຍອມຖິ້ມໄດ້. ໄດ້ປູກໄມ້ເນາະ. ກໍຖືດີກັນເນາະ. ອະທິຖານແບບບໍ່ປູກຫຍັງກໍຕ້ອງຫັ້ນນະ. ໃຫ້ມັນຖືກກ່ອນ. ມັນຖືກແລ້ວມັນບໍ່ໄດ້ຍາກດອກເນາະ. ສຳຄັນຄື ອ່ະ ປູກໃໝ່ຕິ ກໍແມ່ນບໍ່ຖືກ ມັນຍ່າງໂຕມັນບໍ່ຖືກອີກແລ້ວ ກໍວ່າ ໂຕບໍ່ຖືກລາງວັນນີ້ຕິ. ມັນຍ່າງໂຕບໍ່ຖືກລາງວັນນີ້ແຫຼະ. ນີ້ ຜູ້ໂຊກດີນະ ຕອນແລກນີ້ແຫຼະ. ມື້ນີ້ໄດ້ອອກບໍ່ມື້ນີ້? ນີ້ແຫຼະ ເພິ່ນຈັດ ບໍ່ດີ ຈັດເຕັມ ເຈົ້າກໍຊື້ເລກອີກບໍ່? ໂອ້ ໂຕລະ 5,000 ກີບ. ໂອ້ ວ່າໄດ້ເລື່ອງນີ້ ໄດ້ ຖືກເດ້ ຮະ ທີ່ແລ້ວ ບໍ່ ຖືກ 5,000 ຄືວ່າໃຫ້ຕຽງແດ່ເນາະ ຕອນນັ້ນກໍຄືວ່າເອົາໄດ້ເລີຍ ທັງນັ້ນກໍໄດ້. ມັນຖືກ 10,000 ຕອນນັ້ນລອບນັ້ນ. ບໍ່ກໍລອງເບິ່ງຫັ້ນນະ ບໍ່ເລກມັນກໍອອກຊຸມື້ດີບັດນີ້ເນາະ. ຕະກີ້ບໍ່ຊື້ ດຽວນີ້ຊື້ ດຽວນີ້ ຊື້ຢູ່ ບໍ່ໄດ້ຊື້ຫຼາຍດອກ. ຖ້າຄິດຢາກຊື້ນະ ວ່າແລ້ວກັນເນາະ ຖ້າເຮົາມີເລກໃນໃຈ ຢາກຊື້ລອງເບິ່ງ. ແຕ່ກໍຄິດໄວ້ໃນໃຈຢູ່ວ່າຈຸດເລີ່ມຕົ້ນຂອງແຕ່ລະຄົນກໍຊິເປັນປະມານນີ້ແຫຼະ. ແມ່ນແລ້ວ. ຊື້ທີລະນ້ອຍ ພໍມັນຖືກແລ້ວໃຈມັນຊິໃຫຍ່ຂຶ້ນ. ເລັກນ້ອຍກາຍເປັນຫຼາຍ. ມັນຊິປ່ອງລະ 50 ປ່ອງລະແສນ ບັດນີ້ ເພີ່ມຂຶ້ນ ເພີ່ມຂຶ້ນບໍ່? ເພີ່ມເບດເດ້ ເພີ່ມເບດ. ແຕ່ຍັງບໍ່ເຄີຍເນາະ ເປັນເຮົາບໍ່ຖືກວ່າຈະບໍ່ຮອດໂປນຈັກເທື່ອ. ບໍ່ຖືກ ບໍ່ຖືກດີກ່ອນຊະ ມັນຊິເບິດຫຼາຍເດ້. ບໍ່ຄ່ອຍໄດ້ຖືກນະ ຊື້ແລ້ວສ່ຽງຢູ່. ເທົ່າໃດກໍບໍ່ຖືກ. ສອງເທື່ອ ປ່ອງລະ 5,000. ໂອ້ ປ່ອງລະ 5,000 ຕິ. ແລງແນ່ ພໍ່ລາວເວົ້າຢູ່ເດ້ 400,000 ປາຍ ລາວວ່າເລກຫຍັງກີ້ນີ້? ກໍຄືເລກ 7 ເນາະ ເລກນົກເດ້ ເລກນົກ 4 ບໍ່ ເລກນາງ 7 ເລກນາງ. ເອົາວ່າຊື່ເລກນົກນາງ ອາຍຸນ້ອງເພິ່ນເດ້ 7 ປີ 7 ປີ 7 ປີ 7 ບໍ່? ໂອ້ 17 ປີ ນ້ອງນ້ອຍ. ເອົາແລ້ວກໍຄືຈັກເນາະ ມັນຄ່ອຍອອກໄປເນາະ. ເອົາສະບາຍກັບກ່ອນເດີ. ໄປໆ ໂອເຄ ໂອເຄ. ຟ້າວໄປໃສ ຍັງມ່ວນຢູ່. ເປີດໝວກກັນນັອກມາ ເລື່ອງໄມ້ຫູກະຕາລຶບໆ ເນາະ. ທາງນີ້ກໍ ທາງນີ້ກໍຊິກັບຄືກັນແລ້ວ. ໄດ້ແລ້ວບໍ່? ໄດ້ແລ້ວ ໄດ້ກັບໄປກັນແລ້ວນີ້ກະ. ອ້າວ ກັບໄປເດີ ເດີ ມາດິ ໄປກ່ອນໄດ້ກິນອີກ. ອອກກ່ອນກໍດີ. ຕາຍຄັກບາດ. ດຽວວ່າເມືອບໍ່? ດຽວເມືອສົ່ງນ້ອງນ້ອຍບໍ່? ດຽວວ່າອ້າຍລາວ ຕະຫຼອດວ່າຫຍອກອີກ ດຽວສົ່ງດອກ. ຕາມແຕ່ເນາະ. ເມືອໃດ? ເມືອສົ່ງປະຈຳຢູ່ແລ້ວ ເພິ່ນເມືອນານະ. ໂອ້ ເພິ່ນເມືອນາບໍ່? ມາສົ່ງຂອງ. ຮະ? ບໍ່ ວ່າ ຖາມດ່ານ ລະຫວ່າງພຸ້ນກັບພີ້ ອັນໃດໃກ້ ໄກ? ເຮືອນກັບນາ ສ່ຳກັນ. ບ້ານພີ້ແຫຼະໃກ້ ເພາະວ່າ ບ້ານງ່າຍ ທາງມັນດີ. ເພາະວ່າທາງໄປນະ ທາງໄປມັນທາງຍາກເນາະ. ໝ່ອງໃດມີໄຟທາງນັ້ນໃກ້ເນາະ. ອັນນັ້ນໂລດໃດ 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 ມາໃໝ່ບໍ່? ເອົາ ໂອເຄ ໝົດແລ້ວ ເກັບອຸປະກອນເນາະ ພະເຈົ້າ. ໄປ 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 ກໍເມືອກ່ອນແລ້ວ ເຮົາບໍ່ໄດ້ອອກມາແລ້ວມື້ນັ້ນ. ອ້າວ ໄປລະບາດ ອອກໄປຮັບເອົາຄືເກົ່າ. ມີຜູ້ເມືອສົ່ງກໍຕ້ອງມີຜູ້ໄປຮັບ. ກໍແມ່ນຢູ່ ແຕ່ວ່າໃຫ້ເມືອພ້ອມກັນ. ເມືອພ້ອມກັນດິ. ລຸກ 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 ຈະນັ່ງ ລຸກ ເກັບ ເກັບ ເກັບພ້ອມກັນເນາະ. ຕ້ອງຄ່ຳເດ້ພີ່ນ້ອງເອີຍເນາະ. ຄ່ຳເດ້. ຢູ່ກໍຢູ່ຄ່ຳນຳກັນ ຊິເມືອປະ. ຄົນໂຕໃຫຍ່ໃຈທໍ່ປາຊິວ. ດຽວໄປຫາກິນນ້ຳ ນ້ຳກໍຢູ່ຂ້າມໄປເອົາ. ເບິ່ງໄປເດີພີ່ນ້ອງເດີ ເບິ່ງ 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 ຊິໄປເບິ່ງອັນນີ້ກ່ອນ ເຮືອນລາວ ເນາະ. ສຽງໄມ້ ສຽງໄມ້ຈານຮ້ອງຍັນໆໆຢູ່ເນາະ. ກັບແລ້ວໜຶ່ງຄົນ ບ່າວຕ້າ ໄປ ໄປ ຈັກໜ້ອຍຕາມຫຼັງ ໄປ ໄປ ຈັກໜ້ອຍ ຍັງວ່າຍັງເນາະ ເບິ່ງກ່ອນ. ໂອ້ ມີຫຼາຍຢູ່ ນີ້ກໍໄດ້ ໄປ ໄປ ຈັກໜ້ອຍຕາມອອກໄປ. ໂອເຄ ໂອເຄ ເດີນທາງປອດໄພ. ໂດຍ ໂອເຄ ບອບບີ້ ພີ່ນ້ອງເອີຍ. ອ້າວ ໂທດເພິ່ນເນາະ ຄັກອີ່ຫຼີ ພີ່ນ້ອງເອີຍ. ເພິ່ນເອີ້ນວ່າແນວໃດກໍແບບນີ້ນະ ບໍ່ດີ ລົດແຕ່ງໄປຊີ້ນະ. ບໍ່ຮູ້ຄືກັນ ບໍ່ຮູ້ວ່າເພິ່ນເວົ້າແນວໃດເນາະ ຊື່ເພິ່ນນະ. ເຄື່ອງເກັບຂອງ ລົດເກັບເຄື່ອງເກັບຂອງຕິ. ອາໄສພີ່ນ້ອງເອີຍເນາະ ທາງເຮົາກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ກໍບໍ່ມີຫຍັງ ມື້ນີ້ກໍແວະເຂົ້າມາຫຼິ້ນນຳນ້ອງນ້ອຍເພິ່ນເນາະ ຖາມໄຖ່ເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ມື້ນີ້ທາງບໍ່ດີເພິ່ນຊິມາສົ່ງນ້ອງນ້ອຍເນາະ ກັບພໍ່ພີ່ນ້ອງ. ຈັ່ງໃດກໍເອົາ ອຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີ.